ຕ່ວ່າໄດ້ຟັງຄລິບທາງອ້າຍເວົ້າຈົບຢູ່ແລ້ວຫວາ? ບໍ່ ນ້ອງກຳລັງເປີດເຄື່ອງກີ້ນີ້ ຝົນກຳລັງເຊົາຕົກເດ້. ມີແຕ່ເຂົ້າໄປຟັງເອົາເດີ ເຂົ້າໄປຟັງເອົາ ແລ້ວກະຄຶດເອົາຫັ້ນແຫຼະ ອັນໃດບາງສິ່ງບາງຢ່າງກະບໍ່ໄດ້ວ່າ ເອີຍ ບອກສອນແທ້ ຄືແນວນັ້ນແນວນີ້ ກະມີແຕ່ວ່າອັນໃດງາມກະເຮັດເອົາເດີ. ແມ່ນ ບໍ່ ນີ້ນ້ອງບໍ່ໄດ້ວ່າຈັ່ງໃດ ເພາະວ່າບໍ່ແມ່ນວ່ານ້ອງກະເວົ້າງ່າຍວ່າມັນບໍ່ມີຄົນບອກຄົນສອນ ຄືອ້າຍບອກ. ນ້ອງກະ ກະມັນບໍ່ແມ່ນ ເວົ້າຂໍອະນຸຍາດນຳ ບໍ່ແມ່ນໜ້ອຍໆໃດ໋ ຄົນຮັກຄົນແພງເຮົາຫັ້ນນາ ເພາະສະນັ້ນເຮົາກະ ແມ່ນ ເພາະສະນັ້ນເຮົາຕ້ອງປັບຕົວເຮົາເອງ ເພາະວ່າຄົນຮັກຄົນແພງເຮົາຕັ້ງແຕ່ ເວົ້າຂໍອະນຸຍາດນຳ ຕັ້ງແຕ່ນ້ອງຢູ່ເຮືອນເກົ່າເນາະ ຈົນມາຮອດປັດຈຸບັນນີ້ນະ ນ້ອງຍັງມີຜູ້ຫຼັກຜູ້ໃຫຍ່ຊົດຊ່ວຍເຫຼືອນະ ກໍຖືວ່ານ້ອງຕ້ອງຮັກສາຜູ້ຫຼັກຜູ້ໃຫຍ່ເພິ່ນໄວ້ຫັ້ນນະ ນ້ຳຈິດນ້ຳໃຈເພິ່ນໄວ້. ຄ່ຳແລງມາແລ້ວງົວຮ້ອງພີ່ນ້ອງເອີຍ ປາກແຫ້ງເນາະ ກິນຢາພີ່ນ້ອງເນາະ ກິນຢາລົດໄຂ້ນຳແດ່ ເປັນສີໜາວໆ ຄືຊິເປັນໄຂ້ນີ້ແຫຼະ. ຍັງຢາກສີຂົມໆປາກຢູ່ ຮູ້ສຶກວ່າແມງມຸມ ແມງມຸມກັດແຫຼະ ຖືກຄີງໄຂ້ເລີຍເນາະ ກໍເລີຍຖືກຄີງໄຂ້ ກິນຢາໄປນຳ ນ້ຳລາຍກໍບໍ່ຢາກມີ. ເອົາ ພີ່ນ້ອງເດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ທັງຝັ່ງລາວຝັ່ງໄທ ທັງຕ່າງປະເທດ ພົບພໍ້ກັບບ່າວຈິດຄືເກົ່າເນາະ ຢູ່ໃນຊ່ວງຕອນຄ່ຳໆເນາະ ຕອນນີ້ກໍມາຮອດເຮືອນຮອດຊານແລ້ວລະ ມື້ນີ້ກໍໄປເບິ່ງເນາະ ພື້ນທີ່ບ່ອນດິນໃໝ່ເຮືອນໃໝ່ເນາະ ຂອງທາງນ້ອງແຕ ພໍໄປເຫັນແລ້ວກໍ ປາໂຕ ອຶ້ງເລີຍ ອຶ້ງເລີຍພີ່ນ້ອງເອີຍເນາະ ອຶ້ງ ອຶ້ງ ກະເຫັນແລ້ວກະ ໂອ້ຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ນີ້ກະຢາກໃຫ້ໄດ້ໃຫ້ມີອີ່ຫຼີ ເຮືອນງາມເດ້ພີ່ນ້ອງເນາະ ເຮືອນງາມ ເຮືອນງາມ ພໍໄປເບິ່ງແລ້ວກະ ໂອ້ຍເນາະ ຄັກແນ່ອີ່ຫຼີນີ້ ວ່າຊັ້ນຫັ້ນນະພີ່ນ້ອງເອີຍ ພີ່ນ້ອງເພິ່ນມາເຫັນໄວໆຢູ່ ກັບມື້ນີ້ກະຊິຄືເວົ້າແດ່ຫັ້ນແຫຼະເນາະ ທີແລກກະວ່າຢາກໂທບອກທາງນ້ອງແຕເພິ່ນຫັ້ນແຫຼະວ່າ ເປັນຈັ່ງໃດ ໄດ້ເບິ່ງຄລິບເບິ່ງທາງອ້າຍ ໄດ້ໄປເບິ່ງທີ່ດິນທີ່ດອນແລ້ວບໍ່ ວ່າຊັ້ນຫັ້ນນະ ເພາະວ່າໄດ້ໄປເບິ່ງຕາມຕົວຈິງແລ້ວ ກະຊິຖາມເບິ່ງເພິ່ນນຳແດ່ວ່າມັກຫວ່າງໃດເນາະ ເຈາະຫວ່າງໃດ ເພາະວ່າໄດ້ທັກຖາມເບິ່ງທາງເອື້ອຍຈູດີ້ນຳແດ່ແລ້ວເນາະ ກະໄດ້ປຶກສາຫາລືກັນກັບທາງເອື້ອຍຈູດີ້ນຳແດ່ ວ່າ ເອື້ອຍ ຄັນວ່າເຮັດຢູ່ນີ້ເປັນຈັ່ງໃດ ທາງເອື້ອຍລາວກໍແນະນຳມານຳແດ່ ພີ່ນ້ອງເອີຍເນາະ. ສ່ວນທາງເຖົ້າແມ່ເນາະ ທີ່ວ່າໃຫ້ກັບບ່າວຈິດເຂົ້າໄປເປັນສະພານບຸນໃຫ້ນີ້ກະ ເພິ່ນກໍວ່າສຸດແລ້ວແຕ່ເນາະ ແນວໃດກໍໄດ້ ຄັນວ່າເຈາະແລ້ວເນາະ ໄດ້ນຳໃຊ້ເພິ່ນກໍດີໃຈ ເອື້ອຍຈູດີ້ເພິ່ນກໍແນະນຳຄືກັນວ່າ ບ່ອນນີ້ກໍໄດ້ເນາະ ໂຕເກົ່າມັນບໍ່ອອກວ່າຊັ້ນ ມັນບໍ່ອອກໂຕເກົ່າ ດຽວຊິລອງເບິ່ງກ່ອນພີ່ນ້ອງເນາະ ລອງເບິ່ງກ່ອນ ເພາະວ່າມື້ນີ້ກໍໄດ້ໄປຫາທາງເອື້ອຍນາງ ປຶກສາຫາລືເນາະ ປຶກສາຫາລືກັນໃນເລື່ອງນ້ຳໃນນີ້ແຫຼະ ຕະກີ້ຄິດວ່າຊິໄປເບິ່ງມື້ນີ້ແຫຼະ ມື້ອື່ນຊິໃຫ້ທາງຊ່າງເຂົາເຈົ້າໄປເຈາະ ແຕ່ວ່າມັນເປັນໄປບໍ່ໄດ້ພີ່ນ້ອງເນາະ ເຮົາຕ້ອງຫານ້ຳກ່ອນ ຕ້ອງຫານ້ຳກ່ອນ ເຮົາຕ້ອງໄປຫາຊື້ນ້ຳກ່ອນ ແລ້ວກໍຫາຄົນມາແກ່ນ້ຳໃຫ້ກ່ອນ ແບບນີ້ຫັ້ນນະພີ່ນ້ອງເອີຍ. ເພາະສະນັ້ນຈຶ່ງວ່າໃຫ້ມັນມີຄົບ ຫຼືວ່າເຮົາເບິ່ງວ່າມັນມີຜູ້ທີ່ວ່າສາມາດເດັດນ້ຳເດັດໃນໃຫ້ ດຽວເຮົາກະຊິດຳເນີນການບອກກັບທາງຊ່າງເພິ່ນມາເຮັດໃຫ້ ວ່າຊັ້ນນະພີ່ນ້ອງເອີຍ. ຄືເຫັນທາງນ້ອງແຕເພິ່ນທັກມາພີ່ນ້ອງ ກະເພາະວ່າທາງບ່າວຈິດໄດ້ທັກບອກວ່າທາງນ້ອງແຕເພິ່ນວ່າເປັນຈັ່ງໃດ ວ່າຊັ້ນ ວ່າງຢູ່ບໍ່ ພໍດີເລີຍລະ ກະຊິໄດ້ ຄັນວ່ານ້ອງເພິ່ນວ່າງກະຊິໄດ້ໂທ ຄັນວ່ານ້ອງເພິ່ນບໍ່ສະດວກກະຊິໄດ້ເວົ້າເອົາແບບນີ້ກ່ອນ ດຽວບ່າວຈິດຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍເນາະ ແປັບໜຶ່ງ. ໂອເຄ ໂອເຄ ເອົາໆໆ ສະບາຍດີ ໂດຍ ສະບາຍດີ ສະບາຍດີອີກເທື່ອເນາະ ໂອເຄ ອັນນີ້ກະເປີດກ້ອງຢູ່ເດີ ເປີດກ້ອງຢູ່ເດີ ໂດຍ ຖ່າຍຄລິບຢູ່ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ກິນແລ້ວ ໄດ້ຫຍັງກິນມື້ນີ້? ປີ້ງປາດຸກພັນ ປີ້ງປາດຸກພັນ ເຮັດຂອງກິນໃຫ້ປູ່ໃຫ້ຍ່າກິນຢູ່ບໍ່? ກະເປັນນຳບາງມື້ ບາງມື້ກະຍັງກະບໍ່ໄດ້ເຮັດ ສ່ວນຫຼາຍມີແຕ່ເພິ່ນແຫຼະເຮັດ ເພາະວ່າຍ່າກິນປາແດກເດ້ ໂອເຄ ໂອເຄ ດີແລ້ວ ດີແລ້ວ ເຮັດໄປນຳແຫຼະເຮີ້ຍເນາະ ເຮັດໄປນຳ ມື້ນີ້ບໍ່ໄດ້ເຮັດ ມື້ນີ້ຝົນຕົກຕັ້ງແຕ່ 12 ໂມງ ຈົນຮອດນີ້ ດຽວນີ້ຍັງບໍ່ເຊົາຢູ່ ຍັງຕົກໂປະແປະ ໂປະແປະ ຝົນຕົກບໍ່ທາງນັ້ນ? ແມ່ນ ກະຖືວ່າມື້ນີ້ທາງບ່າວໄດ້ເຂົ້າໄປເບິ່ງພື້ນທີ່ເຮືອນແດ່ເດີ. ໂດຍ ເຫັນແລ້ວ ເບິ່ງຄລິບ ເຫັນແລ້ວບໍ່ ເຫັນແລ້ວບໍ່? ໂອ້ຍ ງາມຫຼາຍ ງາມຫຼາຍ ຈັ່ງວ່າ ໂອ້ຍ ຄັກອີ່ຫຼີ ເຂົ້າໄປເບິ່ງຕົວຈິງແລ້ວ ງາມ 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 ກະເລີຍເບິ່ງວ່າ ເອົ້າ ວ່າຊັ້ນ ເພາະວ່າໜຶ່ງກະໄດ້ຖາມເບິ່ງທາງເອື້ອຍຈູດີ້ນຳແດ່ແລ້ວ ປະເພດພວກອັນນ່າ ການເຈາະນ້ຳວ່າຊັ້ນຫັ້ນນາ ວ່າ ໂດຍ ສາມາດເຈາະຢູ່ຫວ່າງໃດວ່າຊັ້ນ ທາງເອື້ອຍຈູດີ້ກະວ່າລອງຖາມເບິ່ງທາງນ້ອງແຕເບິ່ງດູວ່າຊັ້ນ ຄິດວ່າຢູ່ທາງໃດ? ອັນນີ້ກະມີກະຖາມນ້ອງ ກະມີກະບອກໃຫ້ ຮູບແບບໃຫ້ຊ່າງຫັ້ນແຫຼະ ເພິ່ນກວດເບິ່ງວ່າໃດມີນ້ຳ ນີ້ຫັ້ນແຫຼະ ໃຫ້ກວດເບິ່ງ ຫຼືວ່າຕ້ອງໃຫ້ກັບຊ່າງເນາະ. ແມ່ນ ແລ້ວກະກັບຊ່າງ ກັບຊ່າງ ເພາະວ່າບາງເທື່ອວ່າງເຮົາຢາກໄດ້ ມັນບໍ່ມີນ້ຳເດ້ຊະ. ໂອ້ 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 ແມ່ນຄວາມ ແມ່ນຄວາມ ແຕ່ວ່າມັນຕ້ອງເບິ່ງຕາມຄວາມເໝາະສົມເນາະ. ໂດຍ ຕາມຄວາມເໝາະສົມ ເພາະວ່າໄດ້ໄປເບິ່ງຕົວຈິງແລ້ວ ຈັ່ງວ່າ ໂອ້ຍເນາະ ກັບອັນນ່າ ປະເພດພວກອັນນ່າ ເຫັນທາງເຈົ້າຄຸຍກັບທາງບ່າວວຽງເນາະ ແມ່ນບໍ່? ມື້ເຊົ້ານີ້ບໍ່ ບ່າວວຽງໂທຫາ? ບໍ່ ຫວ່າງນີ້ນະ ຫວ່າງຝົນຊິຕົກນີ້ ເພິ່ນໂທແປັບດຽວ ແລ້ວກະພໍດີວ່າງ ຟ້າຮ້ອງ. ພໍດີແມ່ນຄວາມບ່າວວຽງເວົ້າຢູ່ ເພາະວ່າທີແລກນະ ທາງບ່າວນະ ມີອັນນ່າ ແຜນການວ່າຊິເຮັດຫ້ອງນ້ຳນຳແດ່ວ່າຊັ້ນ ກະເລີຍໄປບອກທາງຊ່າງແກ້ວກ່ອນ ໄປບອກທາງຊ່າງແກ້ວກ່ອນແຫຼະ ວ່າຄັນວ່າໄດ້ເຮັດຫ້ອງນ້ຳນະ ຊິໃຫ້ກັບທາງຊ່າງແກ້ວນະໄປເຮັດວ່າຊັ້ນຫັ້ນນະ. ໂດຍ ນີ້ກະນ້ອງບໍ່ຮູ້ເດ້ ເພິ່ນຕົນເວົ້າໃຫ້ຟັງ ເອົາ ທຳອິດວ່າ ໄດ້ຍິນນະບ່າວແອນວ່າ ເລື່ອງມຸງເລື່ອງຫຍັງນະ ຄືວ່າຊິໃຫ້ບ່າວບອດເນາະ ນ້ອງບໍ່ໄດ້ຍິນໃນຄລິບບ່າວແອນແນວ ນັ້ນແຫຼະ ແຕ່ວ່າພໍໄດ້ເວົ້າໄປໃນນີ້ແຫຼະ ເຫັນທາງບ່າວແອນເພິ່ນບອກວ່າເພິ່ນຢາກ ອັນນ່າ ເພິ່ນຊິຮັບເຮັດ ອັນນ່າ ຫ້ອງນ້ຳ ເພິ່ນບອກວ່າຊັ້ນບ່າວຈິດກະເຈາະນ້ຳເດີວ່າຊັ້ນ ກະເລີຍເລື່ອງຫ້ອງນ້ຳກະເລີຍປ່ອຍໃຫ້ເພິ່ນດຳເນີນການ ເລື່ອງທາງບ່າວແອນເພິ່ນບອກວ່າ ກະເລື່ອງການເຮັດຫ້ອງນ້ຳກະເລີຍປ່ຽນແຜນ ກະເລີຍປ່ຽນແຜນ ກະເລີຍຊ່າງແກ້ວກະເລີຍບໍ່ໄດ້ມາເຮັດແລ້ວ ຄັນວ່າທາງບ່າວແອນຊິດຳເນີນການວ່າຊັ້ນຫັ້ນນາ ທີແລກນະໄປເວົ້າກ່ອນ ໄປບອກປຶກສາກັບທາງຊ່າງແກ້ວເບິ່ງວ່າຊັ້ນຫັ້ນນາ ແຕ່ວ່າໄດ້ຕົກລົງລາຄາກັນເປັນທີ່ຮຽບຮ້ອຍແລ້ວລະ ແລະພໍອ້າຍໄດ້ຄຸຍກັນກັບທາງເຈົ້າ ເພິ່ນວ່າທາງບ່າວແອນກະມີງົບປະມານ ຫຼືວ່າໄດ້ເວົ້າໄດ້ວ່າ ກະມີການປ່ຽນແປງ ໄດ້ຄຸຍກັນກັບທາງບ່າວແອນ ກະເລີຍໃຫ້ທາງບ່າວແອນດຳເນີນການເລີຍວ່າຊັ້ນຫັ້ນນາ. ແມ່ນ ນັ້ນແຫຼະ ນ້ອງກະເລີຍວ່າ ບອກໃຫ້ເຈົ້າໄປລົມບ່າວແອນກ່ອນ ວ່າຈັກໜ້ອຍວ່າ ເອົ້າ ຜູ້ນັ້ນກະຊິເຮັດ ຜູ້ນີ້ກະຊິເຮັດ. ເພາະວ່າກະເລີຍຈາກທີ່ຄຸຍກັນ ຈາກທີ່ຄຸຍກັນກະຖືວ່າໂອເຄແລ້ວ ຄຸຍກັນຕັ້ງແຕ່ມື້ວານນີ້ແຫຼະ ແຕ່ວ່າມື້ນີ້ກະບໍ່ໄດ້ວ່າດອກ ເພາະວ່າເຮົາກະໄດ້ລົມກັນແລ້ວວ່າຊັ້ນຫັ້ນນາ. ມີແຕ່ວ່າ ອັນນ່າ ພຸ້ນແຫຼະ ມື້ນ້ອງມາ ຈັ່ງວ່າກັນອີກເທື່ອເນາະ. ໂດຍ ເພາະວ່າມື້ນີ້ ລົມກັນກັບໄຮ່ນາແລ້ວ ເພິ່ນວ່າແມ່ນມີນ້ຳມີໃນແຫຼະ ເພິ່ນຈັ່ງຊິໃຫ້ເມືອ ເພິ່ນວ່າ. ໂອ້ ດີແລ້ວ ດີແລ້ວ ຟັງເບິ່ງຊັ້ນ ເພາະວ່າທາງນີ້ກະກຳລັງພົວພັນ ຫຼືວ່າດຳເນີນການຫາທາງຢູ່ ຫາທາງແບບວ່າເອົານ້ຳເອົາໃນມາເຈາະຢູ່ຫັ້ນນະ ຄັນວ່າມີກະຊິບອກກັບທາງຊ່າງເພິ່ນມາອັນນັ້ນເລີຍ ມາເຈາະເລີຍ. ມີແຕ່ວ່າໄດ້ຟັງຄລິບທາງອ້າຍເວົ້າຈົບຢູ່ແລ້ວຫວາ? ບໍ່ ນ້ອງກຳລັງເປີດເຄື່ອງກີ້ນີ້ ຝົນກຳລັງເຊົາຕົກເດ້. ມີແຕ່ ອັນນ່າ ເຂົ້າໄປຟັງເອົາເດີ ເຂົ້າໄປຟັງເອົາ ແລ້ວກະ ອັນນ່າ ຄິດເອົາຫັ້ນແຫຼະ ອັນໃດບາງສິ່ງບາງຢ່າງກະບໍ່ໄດ້ວ່າ ເອີຍ ບອກສອນແທ້ ຄືແນວນັ້ນແນວນີ້ ກະມີແຕ່ວ່າອັນໃດງາມກະເຮັດເອົາເດີ. ແມ່ນ. ບໍ່ ນີ້ນ້ອງບໍ່ໄດ້ວ່າຈັ່ງໃດ ເພາະວ່າບໍ່ແມ່ນວ່ານ້ອງກະເວົ້າງ່າຍວ່າມັນບໍ່ມີຄົນບອກຄົນສອນ ຄືອ້າຍບອກ. ນ້ອງກະ ກະມັນບໍ່ແມ່ນ ເວົ້າຂໍອະນຸຍາດນຳ ບໍ່ແມ່ນໜ້ອຍໆໃດ໋ ຄົນຮັກຄົນແພງເຮົາຫັ້ນນາ. ເພາະສະນັ້ນເຮົາກະ ແມ່ນ ແມ່ນ ເພາະສະນັ້ນເຮົາຕ້ອງປັບຕົວເຮົາເອງ. ເພາະວ່າຄົນຮັກຄົນແພງເຮົາຕັ້ງແຕ່ ເວົ້າຂໍອະນຸຍາດນຳ ຕັ້ງແຕ່ນ້ອງຢູ່ເຮືອນເກົ່າເນາະ ຈົນມາຮອດປັດຈຸບັນນີ້ນະ ນ້ອງຍັງມີຜູ້ຫຼັກຜູ້ໃຫຍ່ຊົດຊ່ວຍເຫຼືອນະ ກໍຖືວ່ານ້ອງຕ້ອງຮັກສາ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນໄວ້ຫັ້ນນະ ນ້ຳຈິດນ້ຳໃຈເພິ່ນໄວ້. ໂດຍ ເພາະວ່າມັນໜ້ອຍນັກ ບາງທ່ານບາງຄົນເພິ່ນກໍວ່າ ໂອ້ຍ ຊ່ອຍຂ້ອຍແດ່ ກໍບໍ່ມີ ບຸນວາສະໜາບໍ່ມີເດ້ທ່ານ. ມີແຕ່ວ່າປັບປຸງເອົາ ອັນໃດທີ່ວ່າ ນ້ອງກໍໄດ້ເບິ່ງຄລິບຢູ່ລະວ່າ ທີ່ຜ່ານມາວ່າມັນເກີດຫຍັງຂຶ້ນເດີ. ໂດຍ ບໍ່ໃຫ້ຄຽດບໍ່ໃຫ້ວ່າເພິ່ນແຫຼະ ເພິ່ນບອກກໍຍ້ອນວ່າເພິ່ນຮັກເພິ່ນແພງ ຄືວ່າຫັ້ນແຫຼະ. ບໍ່ ນ້ອງນະແບບນ້ອງຮັບໄດ້ເບິດວ່າເພິ່ນຊິຄອມເມັນ. ນັ້ນແຫຼະ ນັ້ນແຫຼະ ເພິ່ນກໍຮັກແພງຄືເກົ່າຢູ່. ເພາະວ່າທາງອ້າຍກໍໄດ້ປຶກສາກັນ ເຫັນບໍ່ ຂະໜາດຊິເຈາະນ້ຳນີ້ ອ້າຍຍັງໄດ້ປຶກສາກັນກັບທາງເອື້ອຍຈູດີ້ໄດ໋. ເພິ່ນກໍຮັກແພງຄືເກົ່າຢູ່ຫັ້ນແຫຼະ ເພິ່ນກໍບໍ່ໄດ້ປະໄດ້ຖິ້ມ. ມີອັນໃດທີ່ວ່າບໍ່ຄັກບໍ່ແນ່ ເພິ່ນກໍບອກເຮົາແບບນີ້ນະ ເພາະວ່າທາງບໍ່ຈິດກໍຮູ້ຢູ່ວ່າຈຸດປະສົງເພິ່ນແບບໃດແດ່ຫັ້ນນະ ເພິ່ນກໍຮັກແພງຄືເກົ່າຫັ້ນແຫຼະ. ມີແຕ່ວ່າຂຶ້ນຢູ່ກັບຕົວເຮົາເອງບາດນີ້. ໂດຍ ຂຶ້ນຢູ່ກັບຕົວເຮົາເອງ. ມີແຕ່ວ່າພຸ້ນແຫຼະ ນ້ອງໜຸ່ມມາພຸ້ນແຫຼະ ກໍຈັ່ງວ່າກັນອີກເທື່ອ. ກໍສິ່ງທີ່ສຳຄັນກໍຄືເກົ່າຫັ້ນແຫຼະ ກໍຂອບບຸນຂອບຄຸນເພິ່ນຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ທາງນັ້ນແດ່ ທາງນີ້ແດ່ຫັ້ນແຫຼະເຮີ້ຍເນາະ. ໂດຍ ອັນນີ້ກະແບບນ້ອງກໍບໍ່ຮູ້ເນາະ ເພາະວ່ານ້ອງຄິດຫຍັງບໍ່ອອກບໍ່ເຂົ້າເລີຍ ວ່າຄືຊ່ວງກິນ ນ້ອງກໍແບບ ນ້ອງເມື່ອຍເລີຍ ເພາະວ່າໄດ້ຍິນບ່າວບອດເວົ້າວ່າເພິ່ນຢາກເຮັດເຮືອນເດີ ນ້ອງເບິ່ງໃນຄລິບເດ້ ນ້ອງຈັ່ງຮູ້. ບໍ່ວ່າກັນ ບໍ່ວ່າກັນ ເພິ່ນຢາກບອກນ້ອງແລ້ວນະ ເພິ່ນຢາກບອກນ້ອງທາງອ້ອມແລ້ວຫະ ສັ່ງສອນແລ້ວນີ້ ສັ່ງສອນລູກແລ້ວນີ້. ເຮົາເຮັດເອົາບາດນີ້ ຄັນບໍ່ເວົ້າກໍບໍ່ຈັກເດ້. ແມ່ນ ເພາະວ່າ ມີແຕ່ວ່ານັບຖືຮັກແພງເພິ່ນຄືເກົ່າຫັ້ນແຫຼະ ເພາະວ່າເພິ່ນກະ ໂອ້ ຊົດຊ່ວຍເຮົາມາຫຼາຍຢ່າງຫຼາຍແນວເດີ. ໂດຍ ເພາະວ່າຍັງຊິໄດ້ເຫັນກັນຢູ່ຫັ້ນນະ ມີແຕ່ພຸ້ນແຫຼະ ດຽວບັດມາຮອດຕົວຈິງແລ້ວ ເຮົາຈັ່ງວ່າກັນອີກເທື່ອ ເພາະວ່າທັງນ້ອງທັງໜຸ່ມກໍຍັງຊິມາພ້ອມກັນກັບທາງ ອັນນ່າ ນ້ອງຫຍັງເກາະ ນ້ອງ ເພື່ອ ນ້ອງບອຍບໍ່? ໂດຍ ນ້ອງບອຍ ນ້ອງບອຍ. ນັ້ນແຫຼະ ມີແຕ່ທາງອ້າຍເອງກໍໄດ້ໄປປຶກສາກັນກັບທາງເອື້ອຍນາງ ປະເພດພວກນ້ຳໃນ ໃຫ້ລາວຫາຄົນໃຫ້ແດ່ວ່າຊັ້ນ ຄັນວ່າມີກໍໃຫ້ລາວຫາເບິ່ງປະມານຈັກມື້ຈັກສອງ ຄັນວ່າມັນເປັນແນວໃດກໍອ້າຍຊິເຂົ້າໄປດຳເນີນການ. ຕອນວ່າແກ້ນ້ຳໃຫ້ນ້ອງໂຕນັ້ນນະ ອ້າຍກ້າວຫັ້ນເດ້ ຜົວເອື້ອຍລື່ນຫັ້ນເດ້. ຄັນວ່າເປັນ ຄັນເປັນແນວໃດກໍຊິຜູ້ນັ້ນແຫຼະ. ໂດຍ ເອົ້າ ເພາະວ່າເຫັນຢູ່ໃນຄລິບບ່າວບອດກໍມີກັບເພິ່ນນະຫັ້ນນະ ແກ້ນ້ຳມາໃຫ້. ອໍ ນັ້ນແຫຼະ ຈັ່ງວ່າ ມີແຕ່ເປັນຈັ່ງໃດກໍຊິປຶກສາກັນອີກເທື່ອຫັ້ນແຫຼະ ປຶກສາກັນອີກເທື່ອ ພຸ້ນແຫຼະ ນ້ອງໜຸ່ມມາພຸ້ນແຫຼະ ຈັ່ງໃຫ້ຂອບບຸນຂອບຄຸນງາມໆ. ໂດຍ ພຸ້ນແຫຼະເດີ ມີແຕ່ວ່າດຽວທາງອ້າຍກໍຊິຫາກິນເຂົ້າກິນນ້ຳແລ້ວລະ ມີແຕ່ພັກຜ່ອນໃຫ້ພຽງພໍ ແຂ້ງຂາກໍເຊົາໄວໆ ຝົນຕົກແບບນີ້ຄືຊິເຈັບເນາະ ເຈັບຢູ່ບໍ່? ເຈັບ ຈົນຍ່າງໄດ້ ໂອ້ ຈົນແບບນັ່ງຫວ່າງເກົ່າເລີຍ. ນັ້ນແຫຼະ ຕອນຜ້າເລື່ອນກະເຕັກແບບມັນປວດ ແບບມັນຕອດງຸບໆໆເລີຍ ໂອ້. ເຊົາໄວໆ ເຊົາໄວໆ ເປັນຄືວ່າເດີນ້ອງເດີ ອັນນີ້ກໍເວົ້າ ອັນນ່າ ບອກໄວ້ກ່ອນ ບາງສິ່ງບາງຢ່າງອ້າຍເວົ້າເກີນໄປກະໃຫ້ນ້ອງພິຈາລະນາເບິ່ງ ບາງເທື່ອບາງທີວ່າ ເອົ້າ ເປັນຈັ່ງໃດ ເປັນໃຜມາບອກມາວ່າຄັກແນ່ແທ້ວ່າຊັ້ນ ກໍມີແຕ່ວ່າບອກແນວມັນດີເດີ. ເອື້ອຍໄປໃສສາ ຄືບໍ່ເຫັນເອື້ອຍ? ຢູ່ນີ້ແຫຼະນີ້ ມາພີ້ ອາຍເດ້ ອາຍ ບໍ່ໄດ້ແຕ່ງໜ້າແຕ່ງຕາ ຢາກໃຫ້ງາມກ່ອນ ມານີ້ກ່ອນ ມານີ້ມາ ເຫັນເຊັດຫ້ອງຢູ່ ຮະ ບໍ່ຈິດ ຄືວ່າເຫັນເຊັດຫ້ອງນອນຢູ່ ເປັນໃດ ເຮືອນຮົ່ວບໍ່? ໂອ້ຍ ເຮືອນຮົ່ວ ເຮືອນຮົ່ວ. ສະບາຍດີ. ສະບາຍດີ. ສະບາຍດີ ສະບາຍ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງຢູ່. ໂອ້ຍ ບ່າວຈິດລ້ຽງເມຍດີເນາະ ເມຍຕົນຕຸ້ຍເດ້. ຈັກໃຜລ້ຽງໃຜແລ້ວ ເບິ່ງຕາມຕົວຈິງ. ຕື່ນຕາບໍ່ຈັກ ປົກກະຕິແລ້ວກໍເປັນຄົນນ້ອຍເດ້. ອ້ວນຂຶ້ນ ອ້ວນຂຶ້ນຊ່ວງນີ້ນະ. ອັນນັ້ນ ກິນຫຼາຍໂພດ. ມີແຕ່ວ່າດຽວຊິດຳເນີນການເລື່ອງນ້ຳເລື່ອງໃນ ຄັນວ່າແລ້ວແລ້ວກະຄືເຫັນນັ້ນແຫຼະ ເບິ່ງຕາມຄລິບຫັ້ນແຫຼະເດີ. ຄັນວ່າມີແຜນການແນວໃດກໍຈັ່ງວ່າກັນອີກເທື່ອ ໂຕນີ້ນະເດີ. ທາງອ້າຍເອງກໍຊິເອົາເງິນໂຕທາງເຖົ້າແມ່ເພິ່ນນີ້ແຫຼະ ເຫຼືອຈາກການເຈາະນ້ຳເຈາະໃນ ກໍຊິໄດ້ເອົາສ່ວນທີ່ວ່າຈ້າງເພິ່ນນັ້ນແຫຼະ ຈ້າງແກ່ນ້ຳແກ່ໃນຫັ້ນແຫຼະ ຄັນວ່າມີຄົນແກ່ກໍໄດ້. ໂດຍ ໂດຍ. ກໍເປັນຈັ່ງໃດກໍຈັ່ງວ່າກັນອີກເທື່ອ. ໂດຍ ໄດ້ຂາຍດີຢູ່ບໍ່ ເຄື່ອງອີ່ຫຍັງຢູ່ຮ້ານ? ເລື້ອຍໆຢູ່ ເລື້ອຍໆ ເລື້ອຍໆ. ເຮົາແລ້ວເບິ່ງຄລິບ ບັດເຫັນເອື້ອຍເຮົາເຊັດເຮືອນງຸກໆຢູ່. ເມື່ອຄືນນີ້ນີ້ຝົນຕົກ. ຝົນຕົກ ຝົນຕົກ ຝົນຕົກມາບາດໃດກັ້ນໃຈບາດນັ້ນບໍ່ຢູ່ ມັນຝາເຮືອນຝາຊານບໍ່ດີ. ເປັນໄມ້ເຊລາ ຄືໄມ້ເຊລາຄືເຮືອນນ້ອງແຕຄັກຢູ່ດອກ ມັນບໍ່ແຕກ. ນັ້ນແຫຼະນ້ອງ ມັນລົມ ມື້ນີ້ລົມແຮງແທ້ໃດ໋ ບ່າວຈິດເອີຍ ນ້ອງລະລົມຫ່ວງເຮືອນຢູ່ ຢ້ານລົມແຮງຄືກັນ. ມື້ຄືນນີ້ລົມແຮງອີ່ຫຼີ ມື້ຄືນນີ້ເຮືອນເຂົາເຈົ້າກໍຈົນໄປເບິດຫຼັງຄາກໍໄດ້. ເອົາໆ ຊະເດີນ້ອງເດີ ດຽວພາກັນກິນເຂົ້າກິນນ້ຳກ່ອນ ດຽວມີຈັ່ງໃດກໍດຽວອ້າຍຕິດຕໍ່ອີກເທື່ອ. ພັກຜ່ອນເດີ ທາງເຈົ້າກໍໄດ້. ໂດຍ ໂດຍ. ໂອເຄນ້ອງ ໂອເຄ ຢູ່ດີມີແຮງ ໂອເຄ ໂດຍ ໂດຍ ໂດຍ. ເອົາຫຍັງເນາະ. ພີ່ນ້ອງເອີຍ ຫຼັງຈາກວ່າວາງຈາກທາງນ້ອງແຕ ກະໄດ້ພາກັນມານັ່ງກິນເຂົ້າບາດນີ້ເນາະ ພຸ້ນທັງພໍ່ທັງແມ່ ພໍ່ກັບແມ່ເອີຍ ສະບາຍດີເດີ. ສະບາຍດີ. ມືດແທ້ພໍ່? ມືດ ເຫັນຢູ່. ເຫັນຢູ່ບໍ່? ກິນເຂົ້າກັບປາສັງ? ແກງປາ. ແກງປາເນາະ ແກງປາ ແກງປາ. ຝົນຕົກນ້ຳແກ່ງເປັນຈັ່ງໃດ ຄືເຫັນພໍ່ຂຶ້ນເອົາອັນນ່າສັງກະສີໄປເປິບໍ່? ເປິບ່ອນຫ້ອງບ່າວຈິດກັບສາວມີນາ ພີ່ນ້ອງເອີຍເນາະ. ມັນຮົ່ວກໍຊິຮົ່ວ ມັນຮ້ອນແຕກ. ເຮົາເຫັນບັດມີໃນຄວາມຄິດເຮົານະວ່າຊິເອົາສັງກະສີມາອັດອັນນັ້ນໂປ່ງຢ້ຽມເລີຍ ໂອບເລີຍນະພໍ່. ອັດໂອບເລີຍບໍ່ຮົ່ວດອກ. ເຕະ ເລີຍ ບໍ່ໄດ້ໂອບເລີຍບໍ່? ບໍ່ໄດ້ໂອບບໍ່? ບໍ່ລະ ຊ້ອນໃສ່ນະ. ຊ້ອນໃສ່ຊື່ໄດ້. ດຽວ ໄດ້ຈັກທີໃຊ່ໄໝ? ຂະໜາດຖຽງນາຍາພິວຍັງປິວອະ. ຖຽງນາລາວ. ດຽວຊິໂອບອັດປະຕູມັນຢ້ຽມໄດ້ ເພາະວ່າມັນພະເຂົ້າມາແຫຼະ. ມັນນັ້ນບໍ່ດີເດ້. ມັນແຕກໝົດເລີຍ. ຝາແປ້ນບໍ່ດີ. ຈັງຫວະເວົ້າໃສ່ອັນນັ້ນ ຂຶ້ນເບິ່ງກວ່າ ເບິ່ງຂຶ້ນເບິ່ງເທິງກັບຕົ້ນ. ເວົ້າໃສ່ນ້ອງແຕຢູ່ວ່າ ໂອ້ຍວ່າ ຄຳໄມ້ ໄດ້ໄມ້ເຊລາຄືອັນນ່ານ້ອງແຕ ຄືເຮືອນນ້ອງແຕນີ້ຊິບໍ່ຮົ່ວດອກວ່າ ວ່າເຮືອນນ້ອງແຕເພິ່ນເປັນໄມ້ເຊລາເດ້ ບໍ່ແຕກງ່າຍເນາະ. ເຮືອນຖ້າແມ່ຢູ່ບ້ານຜາໄດກໍເປັນໄມ້ເຊລາ ບໍ່ໄດ້ຮົ່ວ. ໂອ້ ໄມ້ແປ້ນດີ ແປ້ນດີ. ອັນນີ້ມັນເປັນໄມ້ແປ້ນເກົ່າແນ່ເນາະພໍ່ເນາະ ແມ່ນບໍ່? ແປ້ນເຮືອນເກົ່າ. ເປັນເຮືອນເກົ່າ. ຈ້າງເຂົາພາຍ ເດີຍເບິ່ງນອກຊິຄືຢູ່ເນາະ. ຂຶ້ນເທິງເຮືອນພຸ້ນຕິ. ວ່າ ພວກກິນເບິດ. ເຮັດໄປກ່ອນພີ່ນ້ອງ ດຽວຊິເອົາວ່າສັງກະສີມາເປິໄວ້ ເຮັດໄປ ສຳຊາເຮົາ ສົມເຮົາບໍ່ມີຫັ້ນແຫຼະ ເຮັດໄປກ່ອນ. ແກ້ໄຂ. ແກ້ໄຂໄປ ສ່ຳໃດສ່ຳໜຶ່ງເນາະ. ເພາະມັນບໍ່ຮົ່ວຮະ. ຮົ່ວຫວ່າງກາງພວກເຂົາ. ຮົ່ວເບິດແລ້ວພີ່ນ້ອງ ຫຼັງຄຸງຫຼັງຄານີ້. ໂອ້ ບໍ່ໄດ້ເຮັດເລີຍ ຄັນເຮົາເຮັດເປັນແລ້ວວ່າຄັກຢູ່. ຕອນນັ້ນພາກັນຂຶ້ນເທິງເຮືອນເນາະ ຕອນນັ້ນ. ຄືເກົ່າ. ກ້ອງລອງຖ່າຍ. ເມື່ອຍ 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 ເມື່ອຍນຳ ຫຼັງຄາ ເບິດຄວາມສາມາດແຫຼະ ມີແຕ່ປ່ອຍມັນຮົ່ວຫັ້ນແຫຼະ ຂໍພຽງແຕ່ວ່າບໍ່ໃຫ້ມັນຮົ່ວໃສ່ເພດານ ພີ່ນ້ອງເອີຍເນາະ. ພະຍາຍາມບໍ່ໃຫ້ມັນຮົ່ວໃສ່ເພດານ. ອັນນີ້ຫຍັງວະ? ສົມມຸດແທນມັນມ້າງໃໝ່ໃນຫຼັງມັນ ມັນມ້າງໃໝ່ໃຊ່ບໍ່? ທາງບ່າວແສນນີ້ກໍ ໂອ້ ບຸນວາສະໜາເພິ່ນ ໂອ້ຍ ມີຫຼາຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ຊ່ວຍໃຫ້ ຊົດຊ່ວຍ ເພາະວ່າກໍເຫັນແລ້ວກໍກະບາດລາວຄືກັນເດ້ ນັ້ນກໍມັນຮົ່ວຄືກັນເດ້ ຮົ່ວຄືກັນກັບເຮົານີ້ແຫຼະ. ກໍຖືວ່າອັນນີ້ກໍ ຫົວແຕ່ໃດມາແລ້ວພີ່ນ້ອງເນາະ ທາງບໍ່ຈິດກໍໄດ້ ແຕ່ວ່າ ເອົາກະຊາມໂຕງໃຫ້ກິນເນາະ. ເອົາກະຊາມໂຕງຕັ້ງແຕ່ປີກາຍນີ້ແຫຼະ ແຕ່ວ່າກໍຢ່າມັນ ດຽວປີນີ້ເຮົາຊິເອົາສັງກະສີມາເປີດກ່ອນ. ຢ່າເອົາກະຊາມເດີ ເອົາກະຖັງເດີ. ຮະ? ວ່າມັນຮົ່ວ. ມັນຊິເຮັດໄດ້ເນາະ. ຊາມນັ້ນເພາະ ຊາມເພາະຂ້າງຕົ້ນຮົ່ວ. ປີໃດປີນັ້ນ ຄັນວ່າຍາມຝົນນະ ພີ່ນ້ອງເອີຍ. ມາເດີ ມາເດີ ມາເດີ. ມາ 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 ກິນເຂົ້າ. ເອົາຫຍັງເນາະ? ໄປຊະພີ່ນ້ອງເນາະ ດຽວຊິໄດ້ຈົບຄລິບກ່ອນ. ມີບໍ່ເນາະ ບໍ່ໄດ້ມາຈັກ. ກິນເບິດ. ໄປພີ່ນ້ອງເນາະ ຈັ່ງວ່າກັນອີກເທື່ອ ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເດີເນາະ. ດຽວນ້ອງເພິ່ນມາຈັ່ງວ່າກັນອີກເທື່ອເນາະ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເດີ.